ສະບາຍດີໝູ່ເພື່ອນເບິດທຸກຄົນ. ອ້າວ ມາພົບກັນໃໝ່ອີກຄັ້ງໃນ ເວົ້າຫຼາຍເນາະ ເຮົາກໍຖ້າຈົນຮອດປານນີ້ລະ. ບົດນີ້ເນາະ ບົດທີ 10 ເຮົາຈະມາຮຽນໄວຍາກອນ. ໂຕນີ້ເຮົາໄດ້ຮຽນໄປແລ້ວ ແຕ່ວ່າຈະມາເນັ້ນໜັກໃສ່ໂຕນີ້ ເພາະວ່າບົດຜ່ານມານະ ເຮົາກໍຮຽນຢູ່ເນາະ ແຕ່ວ່າເຮົາເວົ້າຜ່ານໄປ ກໍຢ້ານບາງຄົນເນາະ ຫາກໍຮຽນໃໝ່ກໍບໍ່ເຂົ້າໃຈ ແມ່ນບໍ່? ເອົ້າ ເຈົ້າເວົ້າຫຍັງຂ້ອຍບໍ່ເຂົ້າໃຈ. ສະນັ້ນມື້ນີ້ເຮົາຈະມາເນັ້ນກັບສາມໂຕນີ້ ງືຟາບ ງື ເງີ ອື ງື ງະ ງື ງື ຟາບ ເຟີ ອາ ຟາບ ຟາບ ເຮົາໄດ້ຮຽນໄປແລ້ວ ຖ້າເວົ້າກັບປະເທດແມ່ນຟາບ ຈະເປັນປະເທດຝຣັ່ງ. ງືຟາບ ໄວຍາກອນ ງືຟາບ ບ່າຍ ເມື່ອຍ ຕົວເລກເຮົາຮຽນແລ້ວບົດມື້ວານເນາະ ເມື່ອຍ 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 ໂອ້ຍ ເມື່ອຍ 10 ບ່າຍ ເມື່ອຍ ງືຟາບ ໄວຍາກອນ. ເຮົາຈະມາຮຽນ ຂຽນໃສ່ກະດານແລ້ວເນາະ. ເກາະ ຄຳ ເກາະ ຈ້ຳ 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 ຄຳ ໃນທີ່ນີ້ມັນຈະແປວ່າ ກໍເນາະ ຄຳດຽວ ກໍ ກໍຄຳດຽວນີ້ ໂອ້ຍ ບິກ ຂໍອະນຸຍາດ ບິກເນາະ ໂອ້ຍ ບິກ ບິກຕົວໃດກໍຄືກັນ. ກໍແປວ່າ ມີ ມີເນາະ ມີ ຄຳ ຄຳ ບໍ່ ມີ ແມ່ນຫຍັງ ແມ່ນຫຍັງ ບໍ່ ແມ່ນບໍ່ ມີ ຈ້ຳ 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 ບໍ່ ມີຕຶດໆ ບໍ່ ແຕ່ມັນບໍ່ໄດ້ແປວ່າມີ ຢູ່ນີ້ມັນ ໃນຄຳຖາມນີ້ ເຖິງວ່າຄຳວ່າກໍແປວ່າມີ ແຕ່ວ່າໃນຂໍ້ນີ້ເນາະ ໃນໂຄງຮ່າງນີ້ ມັນບໍ່ໄດ້ແປວ່າມີ ມັນເປັນອັນນີ້ ໂຄງຮ່າງຂອງມັນ S ເອົາຄຳຕົວຕັ້ງແມ່ນບໍ່? ຮຽນພາສາອັງກິດເຈີຕະຫຼອດ. ເຮົາຈະມາເອົາເຂົ້າໃສ່ນີ້ເນາະ S subject ບໍ່ ຄຳຕົວຕັ້ງ ກໍ ຢູ່ນີ້ ກໍ verb ບໍ່ຮູ້ວ່າ verb ຫຍັງ ຂຽນຊື່ verb ໜຶ່ງ ຄຳກຳມະ ເຮົາບໍ່ຕ້ອງຄິດຫຼາຍ ຄິດງ່າຍໆ ຄຳກຳມະ ແລ້ວກໍບວກຄຳ ຕົວຢ່າງ ເຮົາຈະຂໍລືມອັນນີ້ກ່ອນເດີ. ຄຳນີ້ມັນຈະຕ່າງຈາກໝູ່ເນາະ ສອງຂໍ້ລຸ່ມມັນຄ້າຍຄືກັນ ຄວາມໝາຍຄືກັນ ແຕ່ວ່າມັນໃຊ້ຕ່າງກັນໜ້ອຍໜຶ່ງ ວິທີໃຊ້ມັນຕ່າງກັນ. ຂໍລຶບກ່ອນ. ໂອເຄ ບໍ່ມີສັນຍານຕອບຮັບເນາະ ບໍ່ມີໃຜຄອມເມັນ ມີຫຍັງກົດໄລ ກົດແຊ ກົດຫົວໃຈລັວໆ ເອາະ ບໍ່ມີເລີຍ. ຢູ່ນີ້ ກໍແມ່ນບໍ່? ກໍແປວ່າມີ ຄຳ ເຮົາຮຽນຫຼາຍເທື່ອແລ້ວ ຄຳ ແປວ່າຫຍັງ? ບໍ່ ບໍ່ ຫຼື ບໍ່ ຫັ້ນແຫຼະ ອັນດຽວກັນ. ບັດນີ້ ຄຳນີ້ບໍ່ໄດ້ແປວ່າ ເຈົ້າ ສົມມຸດເນາະ ຕົວຢ່າງ ເຈົ້າມີ ອັນນີ້ຄຳກຳມະເດີ ເຈົ້າມີ ສົມມຸດໃຊ້ຄຳວ່າກິນ ເຈົ້າມີກິນບໍ່? ບໍ່ໄດ້ແປແນວນີ້ ເຮົາຈະແປວ່າ ເຈົ້າກິນບໍ່ ແລ້ວ ຫຼັກການພາສາລາວ ເຈົ້າກິນບໍ່ເລີຍ ແຕ່ວ່າຂອງຫວຽດຕ້ອງມີກໍ ກໍ ຄຳກຳມະ ກໍ ອັນ ຄຳ ແມ່ນບໍ່? ອັນແມ່ນກິນ. ຕົວຢ່າງ ຢູ່ນີ້ example ດຽວ ເນາະ ຕົວຢ່າງ ບ້ານ ກໍ ແຂວ ເອົາຕົວງ່າຍໆກ່ອນ. ສ່ວນຫຼາຍເຮົາຫາກໍຮຽນ ເຮົາຈະເຂົ້າໃຈຜິດເນາະ ແລ້ວກໍເຮົາຈະໃຊ້ຜິດ ແລ້ວກໍບໍ່ເຂົ້າໃຈວ່າ ເອົ້າ ເປັນຫຍັງເຂົາຕ້ອງມີຄຳວ່າກໍເຂົ້າມາ. ອັນນີ້ເປັນຫຼັກການເນາະ ໄວຍາກອນຂອງຫວຽດ. ຖ້າບ້ານແຂວຄຳໄດ້ ອັນນີ້ກໍໄດ້ ບໍ່ໄດ້ວ່າຜິດ ແຕ່ເຂົາຈະມັກໃຊ້ຄຳວ່າກໍເຂົ້າມາ. ມັນຈະເປັນຄຳທີ່ເນັ້ນເນາະ ໃສ່ຄຳຖາມວ່າເຈົ້າເປັນແນວນັ້ນບໍ່ ເປັນແນວນີ້ບໍ່ ຫຼືວ່າ ຢູ່ນີ້ເນາະ ຈະແປຄຳວ່າແຂວ ຢູ່ນີ້ມັນຈະ ແຂວເປັນແຂງແຮງເນາະ ມັນຈະເປັນຫຍັງ ບໍ່ແມ່ນຄຳກຳມະ ແຕ່ສ່ວນຫຼາຍຈະເປັນຄຳກຳມະ. ຢູ່ນີ້ຈະວ່າ ບ້ານກໍແຂວຄຳ ບ້ານ Có khỏe không? ເຈົ້າວ່າຫຍັງ? ສະບາຍດີບໍ່? ເຈົ້າສະບາຍດີບໍ່? Chào bạn, chào bạn lớp Vư. Bạn có khỏe không? ເຈົ້າສະບາຍດີບໍ່ເນາະ. ທີນີ້ຕົວຢ່າງທີສອງ ຈະວ່າແນວໃດ? ເອົາ ຈະວ່າຕົວໃດ? ເອົາ ເພງເນາະ. ຈະວ່າແນວໃດ? Anh có đi ເອົາຕົວງ່າຍໆຊະ. Anh có đi học không? ເຮົາສາມາດໃສ່ຄຳເສີມເຂົ້າມາວ່າໄປໃສ. Đi ແປວ່າໄປເນາະ ໜ້າຈະບໍ່ໄດ້ຮຽນ ແຕ່ວ່າອັນນີ້ຈະອະທິບາຍຢູ່ນີ້ ໄປ đi, đi ໄປ học, học ເຮົາຮຽນແລ້ວ học sinh ຫຼືວ່າ sinh viên ຄຳວ່າ học ແປວ່າຮຽນ học ເປັນຫຍັງຕ້ອງ ເອົາ ນີ້ແຫຼະ. Anh có đi học không? ເຈົ້າ ອ້າຍໄປຮຽນບໍ່ເລີຍ. ເຮົາບໍ່ໄດ້ແປ ຢູ່ໃນທີ່ນີ້ເຮົາຈະບໍ່ແປຄຳວ່າ có ໃນປະໂຫຍກນີ້ເນາະ ເຮົາຈະ ເວລາແປເຮົາຈະຕັດມັນອອກ ແຕ່ວ່າຖ້າເຮົາເວົ້າພາສາຫວຽດ ເຮົາຈະໃຊ້ມັນເຂົ້າມາ ເຂົ້າໃຈຕິ? ແປວ່າເຮົາກໍໃຊ້ຄືເກົ່າແຫຼະ ເຮົາກໍເວົ້າວ່າ Bạn có đi học không? Bạn có khỏe không? ເວົ້າທຳມະດາທົ່ວໄປ ມີຄຳວ່າ có ເຂົ້າມາ ແຕ່ວ່າເວລາເຮົາແປ ເຮົາບໍ່ຕ້ອງແປ có ເຂົ້າໃຈຕິ? ເນາະ ຄຳວ່າ đi ຈະເປັນຄຳກຳມະແມ່ນບໍ່? Đi học ເປັນຄຳຂະຫຍາຍຄຳກຳມະວ່າໄປໃສ. Đi, đi ຫຍັງ? Đi ໃສ? Đi đâu? Đi đâu? Đi đâu? ບ້າ ກໍສ່ວນຫຼາຍເນາະ ຄົນເຖິງວ່າບໍ່ຮູ້ພາສາຫວຽດກໍຕາມ ເຂົາຈະມັກວ່າ ດິງດອງດິງເດີ ແມ່ນບໍ່? ພາສາຫວຽດວ່າຫຍັງ? ຖ້າຜູ້ບໍ່ຮູ້ຫຼາຍໆວ່າ ເອົ້າ ດິງດອງດິງເດີ ແປວ່າຫຍັງ? Đi đâu đi được ໄປໃສກໍໄດ້ ໄປໃສກໍໄປຫັ້ນແຫຼະ. ຄຳຕົວຕັ້ງບວກ có ບວກ verb ເນາະ ແລ້ວກໍບວກ không subject ມັນຈະໃຊ້ແນວນີ້ເນາະ ຫຼັກການຂອງມັນ. ຕົວຢ່າງສອງຂໍ້ນີ້ Bạn có khỏe không? Anh có đi học không? ຮຽບຮ້ອຍເນາະ ບໍ່ໄດ້ຍາກຫຼາຍ ແຕ່ວ່າໃຫ້ຈື່ໄວ້ວ່າເວລາເຮົາແປ ເຮົາບໍ່ຕ້ອງແປ có ມັນມີຄວາມໝາຍແບບວ່າ ໄປບ່ອນໃດ ເຮັດຫຍັງບໍ່ ເທົ່າໃດເທົ່ານັ້ນຫັ້ນນະ ມັນບໍ່ໄດ້ວ່າແປຄຳວ່າມີເຂົ້າໄປ. ແຕ່ວ່າຖ້າແປດ່ຽວ có ນີ້ແປຕ່າງຫາກ ແປດ່ຽວນີ້ແປວ່າມີ. ສາມາດໃຊ້ຫຍັງ? Bạn có khỏe không ເນາະ. ສ່ວນຫຼາຍເຮົາຮຽນຜ່ານມານີ້ ເຮົາບໍ່ຄ່ອຍຮຽນຄຳກຳມະຫຼາຍແມ່ນບໍ່? ດຽວຕໍ່ໄປເຮົາຈະຮຽນຫຼາຍ ແລ້ວຄຳວ່າ có ນີ້ມັນຈະມີຫຼາຍກວ່ານີ້ ມັນຈະໄດ້ໃຊ້ຫຼາຍເນາະ ທຸກຄົນຕ້ອງໄດ້ຈຳຈື່ຕົວນີ້ເນາະ. ຕົວທີສອງເມື່ອກີ້ແມ່ນຫຍັງ? Có phải là ອ້າວ ຕົວນີ້ເນາະ ເຮົາມາທຳຄວາມເຂົ້າໃຈກັນເລີຍວ່າ có ແປວ່າມີແມ່ນບໍ່? Phải ແມ່ນ là ກໍແມ່ນຄືກັນ ແມ່ນຫຼືວ່າເປັນ ບໍ່ ອ້າວ ຖ້າເຮົາແປຕາມຕົວເນາະ ແປຕາມຕົວ ມີ ແມ່ນ ແມ່ນ ເປັນ ຫຼືວ່າເປັນ ມີ ແມ່ນ ເປັນ ບໍ່ ມັນຈະບໍ່ເຂົ້າເລື່ອງແມ່ນບໍ່? ມັນຈະບໍ່ເປັນປະໂຫຍກ. ທັກທາຍກັນເລີຍເນາະ ທັກທາຍ. ໃນເວລານີ້ເຮົາຈະໃຊ້ແມ່ນຫຍັງ? ຄຳຕົວຕັ້ງເນາະ ແລ້ວກໍ có phải ເຮົາໃຊ້ຄຳວ່າ có phải là ບວກໃຫ້ແມ່ນຫຍັງ? ຄຳນາມເນາະ ແລ້ວກໍ không ຄຳ không ເຮົາຂຽນບໍ່ແລ້ວເນາະ ອັນ ບໍ່ໝົດເນາະ ເຮົາຂຽນກະດານບໍ່ພໍ. ແມ່ນຫຍັງ subject ກໍຝ່າຍ ລາ ຄຳນາມ ຄຳ ອ້າວ ຢູ່ນີ້ ມັນຈະແປ ປະໂຫຍກນີ້ມັນຈະແປວ່າ ສົມມຸດ ຢູ່ນີ້ເນາະ ຍົກຕົວຢ່າງເຂົ້າມາ ເຮົາໃຊ້ບານຄືເກົ່າເນາະ. ກໍຝ່າຍ ລາ ແມ່ນຫຍັງ ຄຳ ສົມມຸດຂຽນຫຍໍ້ຊະ ບໍ່ພໍກະດານ ເຮົາຮຽນແລ້ວ ຊິງວຽນ ຊິງວຽນ ຊິງວຽນແມ່ນນັກສຶກສາ. ຢູ່ນີ້ແມ່ນຫຍັງ ບານ ກໍຝ່າຍ ລາ ກຸ່ມຄຳວ່າ ກໍຝ່າຍ ລາ ມັນຈະແປຄຳດຽວກໍຄື ແມ່ນ ຫຼືວ່າເປັນ. ຄຳປະໂຫຍກນີ້ນະ ມັນຈະແປລວມແມ່ນຫຍັງວ່າ ແມ່ນ ຫຼືວ່າເປັນ ແປວ່າເປັນເນາະ ເປັນ ແມ່ນຫຍັງ ແມ່ນບໍ່? ເປັນແມ່ນບໍ່? ເປັນແມ່ນຫຍັງ? ເປັນອາຈານ ເປັນຄົນປະເທດໃດແມ່ນບໍ່? ມັນໃຊ້ຄຳນາມເຂົ້າມາ. ຢູ່ນີ້ແມ່ນຫຍັງ? ບານກໍຝ່າຍລາ ກໍຝ່າຍລາ ຊິງວຽນຄຳ ບານກໍຝ່າຍລາ ຊິງວຽນຄຳ. ເຈົ້າແມ່ນນັກສຶກສາບໍ່? ເຈົ້າແມ່ນນັກສຶກສາບໍ່? ຫຼືວ່າເຈົ້າເປັນນັກສຶກສາແມ່ນບໍ່? ຖ້າແປຕາມຕົວກໍເປັນແມ່ນບໍ່? ແຕ່ວ່າຢູ່ນີ້ເຮົາຈະແປຫຍັງ? ໃຫ້ແປໃຫ້ເຂົ້າກັບພາສາລາວເຮົາເນາະ. ແມ່ນບໍ່? ຢູ່ນີ້ເຮົາແປຄຳ ປະໂຫຍກນີ້ເຮົາແປແນວໃດ? ເມື່ອກີ້ເຮົາເວົ້າ ເຈົ້າແມ່ນນັກສຶກສາບໍ່ ຫຼືວ່າເຈົ້າເປັນນັກສຶກສາບໍ່? ຫຼືວ່າເຈົ້າແມ່ນນັກສຶກສາ ເຈົ້າເປັນນັກສຶກສາແມ່ນບໍ່? ແປແນວໃດກໍໄດ້ນະ ແຕ່ວ່າເຮົາບໍ່ຄ່ອຍໃຊ້ວ່າເປັນໃນນີ້ແມ່ນບໍ່ ແຕ່ວ່າເຮົາໃຊ້ວ່າເຈົ້າແມ່ນຫຍັງບໍ່? ເຈົ້າແມ່ນນັກສຶກສາບໍ່? ເຈົ້າແມ່ນອາຈານບໍ່? ແມ່ນບໍ່? ຕົວຢ່າງທີສອງນະ ເຮົາຈະຂໍລຶບອັນນີ້ເລີຍ. ສາມຈ້ຳພໍ. ອັນນີ້ກໍຈະລຶບເລີຍເນາະ. ເມື່ອກີ້ຕົວຢ່າງ ຕົວເທິງແມ່ນຫຍັງ? ຫຼື Anh ເນາະ, bạn có khỏe không? Anh có đi ຫຼືວ່າໃຊ້ຄຳວ່າ đi ຄຳດຽວກໍໄດ້. ທຸກຄົນອາດຈະຮູ້ເນາະ ກໍຫຼັກການວ່າ ຫຼັກການທີ່ໃນວົງເລັບຫັ້ນນະ ແມ່ນຫຍັງ ແປວ່າເຮົາບໍ່ຈຳເປັນໃຊ້ກໍໄດ້. ອັນນີ້ມັນໃຊ້ກໍໄດ້ ຫຼືວ່າບໍ່ໃຊ້ກໍໄດ້ເນາະ. ຄຳໃດທີ່ເຮົາຂຽນໃສ່ວົງເລັບໃຫ້ທຸກຄົນເຂົ້າໃຈວ່າ ຄຳນີ້ເຮົາເວົ້າຕໍ່ກໍໄດ້ ຫຼືວ່າເຮົາໃຊ້ກໍໄດ້ ຫຼືບໍ່ໃຊ້ກໍໄດ້. ຕົວຢ່າງຄຳນີ້ວ່າ Anh có đi không ຫຼືວ່າ Anh có đi học không ໄດ້ໝົດເນາະ, ເຮົາໃຊ້ແນວໃດກໍໄດ້ ໃຫ້ເຂົ້າໃຈນັ້ນ. ຄຳຕໍ່ໄປ có phải là ອັນນີ້ຈະເປັນຕົວຢ່າງເນາະ. ຕໍ່ໄປອັນນີ້ຕົວຢ່າງຄືກັນ ຫຼືວ່າ Bạn có phải là sinh viên ໃຫ້ທຸກຄົນເຂົ້າໃຈເດີ. ອັນຄຳວ່າ không ຄຳນີ້ຂຽນເຕັມແມ່ນນີ້ເນາະ, ແຕ່ເຮົາຂຽນຫຍໍ້ເພາະກະດານບໍ່ພໍ ອະໄພໃຫ້ແດ່. ອັນທີໜຶ່ງເນາະ, ອັນທີສອງກໍຄື ເຮົາຮຽນຫຍັງແລ້ວ? ເຮົາຮຽນອາຊີບແມ່ນບໍ່? ປະເທດ ເຮົາຮຽນແມ່ນຫຍັງ? ອາຍຸບໍ່? ຊື່ ອາຍຸ ອາຊີບ ແລ້ວກໍຄົນປະເທດໃດແມ່ນບໍ່? ສະນັ້ນເຮົາສາມາດໃຊ້ຕົວທີສອງວ່າແນວໃດ? ເຈົ້າແມ່ນຊື່ແນວນີ້ບໍ່? ຫຼືວ່າເຈົ້າແມ່ນໃຜຫັ້ນນະ? ເຈົ້າແມ່ນຜູ້ນີ້ບໍ່ ແມ່ນບໍ່? Bạn có phải là ໃສ່ຊື່ຂ້າພະເຈົ້າເດີ ປາໃຈ Bạn có phải là Pa Chay không? ເຈົ້າແມ່ນປາໃຈບໍ່? Bạn có phải là Pa Chay không? ແລ້ວໂຕທີສາມ ອາຊີບເນາະ ອາຊີບແມ່ນໂຕເທິງແລ້ວເນາະ ອາຊີບນັກສຶກສາ ໂຕນີ້ແມ່ນຊື່ ອາຍຸ ປະເທດເນາະ ບັດນີ້ ອັນນີ້ຈະໃສ່ປະເທດລາວເລີຍ. Bạn có phải là người Lào không? Bạn có phải là ຈື່ວ່າສາມຄຳນີ້ຕ້ອງໄປນຳກັນ có phải là bạn ຄຳຕົວຕັ້ງ có phải là ແມ່ນ người Lào ຄົນລາວ không ບໍ່. Bạn có phải là người Lào không? ເຈົ້າແມ່ນຄົນລາວບໍ່? ເນາະ ເຮົາໃຊ້ສາມປະໂຫຍກ ກໍຄືຄຳນາມທີ່ຊີ້ບອກເຖິງວ່າອາຊີບ, ຊີ້ບອກຊື່ ແລ້ວກໍປະເທດເນາະ. ອັນທີໜຶ່ງ Bạn có phải là sinh viên không? Bạn có phải là sinh viên không? ເຈົ້າເປັນນັກສຶກສາບໍ່ ຫຼືວ່າເຈົ້າແມ່ນນັກສຶກສາບໍ່? ອັນທີສອງ Bạn có phải ເຮົາ ເອະ ເນາະ ເຈີຄົນ ອ້າວ ສົງໄສ ອ້າວ ຄືວ່າເຄີຍເຫັນໜ້າ. Bạn có phải là Pa Chay không? Bạn có phải là Pa Chay không? ເຈົ້າແມ່ນປາໃຈບໍ່? ເຈົ້າແມ່ນປາໃຈຫວາ ຫຼືວ່າເຈົ້າແມ່ນປາໃຈບໍ່? ສາມ Bạn có phải là người Lào không? Bạn có phải là người Lào không? ເຈົ້າແມ່ນຄົນລາວບໍ່? ອ້າວ ບາງຄົນກໍວ່າ ອໍ ຄືວ່າມີຄຳຖາມທີ່ຕ່າງຈາກນີ້ນະ ແມ່ນບໍ່? ໂຕນີ້ຈະເປັນໂຕໃໝ່. ບັດນີ້ເຮົາຈະມາຮຽນໂຕເກົ່າ ຂໍ້ສາມເນາະ là phải không? ອ້າວ ໂຕນີ້ແປໄດ້ ມັນມີຄວາມໝາຍຄືກັນ ມັນໃຊ້ໄດ້ຄືກັນ ແຕ່ວ່າສ່ວນຫຼາຍ ເວົ້າຊື່ແຫຼະ ສ່ວນຫຼາຍຄົນຫວຽດຈະໃຊ້ໂຕນີ້ຫຼາຍກວ່າໂຕທີສອງເນາະ ຫຼາຍກວ່າໂຕທີສາມ. ໂຕທີໜຶ່ງມັນຈະຕ່າງໄປ ມັນຈະເວົ້າອີກເລື່ອງໜຶ່ງ. ໂຕສອງກັບສາມຄວາມໝາຍຄືກັນເລີຍ. ໂຕທີສາມ là ແມ່ນຫຍັງ ແມ່ນຫຍັງ phải không? ຖ້າເຮົາທຽບໃສ່ໂຕປະໂຫຍກນີ້ຄືເກົ່າເນາະ ເຮົາມີແຕ່ປ່ຽນແມ່ນຫຍັງ ໂຕນີ້ ສາມຄຳ có phải là có phải là ແລ້ວກໍ không ມາແທນໃສ່ໂຕນີ້ có phải là ເຮົາແທນໃສ່ là không ເຮົາແທນໃສ່ phải không. Có phải là ແມ່ນ ເຮົາປ່ຽນມັນເປັນໂຕລຸ່ມເນາະ ໃຊ້ຄຳ là ໂຕດຽວ ເຮົາເອົາ phải ໂຕນີ້ມາໃສ່ທາງຫຼັງ ມາໃສ່ບວກກັບ không ນີ້ là phải không? Người Lào ạ. ແປວ່າ là ຖ້າຕົວຢ່າງຂໍ້ໜຶ່ງແມ່ນຫຍັງ ຖ້າເຮົາມາປຽບແລ້ວ ເຮົາມາປ່ຽນໃສ່ໂຕທີສາມ ຈະເປັນ ແມ່ນຫຍັງ Bạn là sinh viên phải không? ເຫັນພາບບໍ່? ບໍ່ໄດ້ຂຽນອອກມາ. ປ່ຽນໂຕເທິງມາເປັນໂຕລຸ່ມເນາະ ເຮົາຈະປ່ຽນ có phải là ມາເປັນ là không ມາເປັນ phải không. ສະນັ້ນປະໂຫຍກທີໜຶ່ງຈະເປັນ Bạn là sinh viên phải không? Bạn là sinh viên phải không? ຄວາມໝາຍເທົ່າກັນ ສ່ຳກັນ ຄວາມໝາຍອັນດຽວກັນ ຕ່າງແຕ່ວິທີເວົ້າ ແມ່ນບໍ່? ປ່ຽນແຕ່ວິທີເວົ້າ ຄວາມໝາຍຄືກັນເລີຍ ແຕ່ຄົນຫວຽດຈະມັກໃຊ້ໂຕທີສອງຫຼາຍກວ່າໂຕທີສາມ. ອັນນີ້ເປັນແນວໃດ? ມັນບໍ່ໄດ້ຜິດດອກທີ່ວ່າຈະໃຊ້ໂຕໃດມັນຈຶ່ງຖືກຫັ້ນນະ ແຕ່ວ່າຢູ່ນີ້ເນາະ ກໍແລ້ວແຕ່ຄົນມັກໃຊ້ຫັ້ນນະ ແຕ່ວ່າຄົນຫວຽດສ່ວນຫຼາຍ ເວົ້າສ່ວນຫຼາຍ ບໍ່ແມ່ນທັງໝົດນະ ສ່ວນຫຼາຍຈະມັກເວົ້າໂຕທີສອງ. ອັນນີ້ກໍບໍ່ຮູ້ຍ້ອນເຫດຜົນຫຍັງເນາະ ແຕ່ວ່າເຂົາມັກໃຊ້ ເຮົາກໍຫຍັງ ຮຽນນຳເຂົາເນາະ ມັກໃຊ້ໂຕໃດກ່ອນ ເຮົາກໍໃຊ້ໂຕນັ້ນ ແຕ່ວ່າຈະບອກວິທີວ່າມີສອງວິທີ ເຮົາໃຊ້ໂຕໃດກໍໄດ້ເນາະ. ອັນທີສອງແມ່ນຫຍັງ? ຖ້າເຮົາປ່ຽນໄປເປັນໂຕທີສາມນີ້ Bạn Là ba trai phải không? Bạn là ba trai phải không? ແທນທີ່ເຮົາຈະເວົ້າວ່າ Bạn có phải là ba trai không? ເຮົາມາເວົ້າກັນວ່າ Bạn là ba trai phải không? ຕົວທີສາມ Bạn có phải là người Lào không? ປ່ຽນມາເປັນ Bạn là người Lào phải không? Bạn là người Lào phải không? ເຫັນພາບນຳກັນບໍ່? ຄິດອອກນຳກັນບໍ່? ເຂົ້າໃຈບໍ່? ເຈົ້າ ເຈົ້າ ບັດນີ້ແນວໃດ? ຢາກໃຫ້ອະທິບາຍເນາະ ອະທິບາຍແນວໃດອີກ? ເຂົ້າໃຈນຳກັນວ່າຂໍ້ສອງ ຂໍ້ສາມ ຄວາມໝາຍຄືກັນເນາະ ແປວ່າຄືກັນ ແມ່ນ ແມ່ນຫຍັງ ແມ່ນບໍ່? ບໍ່ ແມ່ນຄົນລາວບໍ່? ແມ່ນອາຊີບນີ້ບໍ່? ແມ່ນບໍ່? ແມ່ນຄູບໍ່? ແມ່ນອາຈານບໍ່? ແມ່ນ ເອົາຊື່ເຂົ້າມາກໍໄດ້ ແມ່ນ ສີສຸພົງ ສີວິໄລ ຕ້ອງເອົາເຂົ້າໄປນະ ເຮົາຈະໃຊ້ເປັນປະໂຫຍກຄຳຖາມເປັນແບບນີ້ ອັນທີໜຶ່ງນະ ຈະເວົ້າຄືນອີກ ເຮົາຈະແປວ່າແມ່ນຫຍັງ? ບໍ່ ເຮົາສາມາດໃຊ້ຄຳນາມ ຫຼືກໍຄຳກຳມະ ເຈົ້າສະບາຍດີບໍ່? Bạn có khỏe không? Anh có đi học không? Anh có ăn không? Anh có uống bia không? Uống bia ຮູ້ແລ້ວ ໃຜກໍຮູ້ວ່າ uống bia ກິນເບຍ. Anh có đi học ໄປຮຽນ. Anh có uống bia ກິນເບຍເນາະ. Anh có ăn cơm không? ອ້າຍກິນເຂົ້າບໍ່? Bạn có ăn cơm không? ໄດ້ເນາະ. ຈະໃຊ້ແມ່ນຫຍັງ? ເຮົາມີຄຳວ່າ ກໍ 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 ເຂົ້າມາ, ແຕ່ເວລາເຮົາແປ ເຮົາບໍ່ແປກໍ ເຂົ້າໃຈນຳກັນເນາະ. ມີແຕ່ຄຳວ່າ ແມ່ນຫຍັງ ແມ່ນຫຍັງບໍ່? ກິນເຂົ້າບໍ່? ກິນເບຍບໍ່? ໄປຮຽນບໍ່? ຕ້ອງມີຄຳຕົວຕັ້ງຄຳປະໂຫຍກ ແລ້ວກໍລົງທ້າຍດ້ວຍບໍ່ເນາະ. ຄຳຕົວຕັ້ງປະໂຫຍກແມ່ນຫຍັງ? ກິນ ເຈົ້າແຂງແຮງບໍ່ກໍໄດ້, ບໍ່ແຂງແຮງກໍຄື khỏe. ກໍວິທີໃຊ້ không ກໍແລ້ວໄປເນາະ. ອັນນີ້ຄຳຖາມ, ບັດນີ້ຄຳຕອບເດ ເຮົາຈະໃຊ້ແນວໃດ? ຈະຂໍລຶບທາງນີ້ ຝ່າຍນີ້ເນາະ ສາມຄຳປະໂຫຍກ. ເຮົາຈະຂຽນສອງຂໍ້ນີ້, ຕົວນີ້ຈະປ່ຽນ ຈະປ່ຽນສອງຂໍ້ ອັນເປັນໃຊ້ phải có phải là ແມ່ນບໍ່? ສອງ ຕົວໜຶ່ງ ອັນນີ້ຕົວຂໍ້ສອງ ຂໍ້ສອງເນາະ ຂໍ້ 2A ຂໍ້ 2B ຂໍ້ໜຶ່ງ ຂໍ້ໜຶ່ງ ແນວລະສອງປະໂຫຍກເນາະ. ບໍ່ຮູ້ວ່າເຫັນບໍ່ທາງລຸ່ມ. ເອົາ ຫຍັບເຂົ້າມາ ເຫັນບໍ່? ໂອເຄ ຂໍ້ສາມກັບຂໍ້ສາມ AB ເນາະ AB ເຮົາຈະໃຊ້ວ່າ ເມື່ອກີ້ວ່າແມ່ນໃດ? Bạn là người Lào phải không? ແຕກຕ່າງຈາກຕົວເທິງແມ່ນຫຍັງ? ຖ້າເຮົາໃຊ້ຕົວເທິງກໍແມ່ນ Bạn có phải là người Lào không? ແມ່ນບໍ່? ແຕ່ວ່າຢູ່ນີ້ເຮົາຈະໃຊ້ Bạn là người Lào phải không? ແປວ່າ Bạn có biết ເອົານີ້ Bạn có biết ອ້າວ Bạn có biết ກໍຕົວເທິງລະຫວາ? Bạn ຈະໃຊ້ຄຳໃດວະ? Bạn là ແມ່ນຫຍັງ? ເຮົາຮຽນປະເທດເນາະ ອາຊີບ ເອົາ Bạn là giáo viên ກໍໄດ້ເນາະ ອາຊີບ. Giáo viên ແມ່ນຫຍັງອາຈານ ແມ່ນບໍ່? ຄູອາຈານ. Bạn là giáo viên phải không? ເຮົາຈະມາຕອບປະໂຫຍກລຸ່ມນີ້. ຂໍ້ໜຶ່ງ Bạn có khỏe không? ຈະຕອບແນວໃດ? ມີສອງວິທີຕອບເນາະ. ຕອບທີໜຶ່ງ ເຮົາຕອບ ຈະມາຮຽນວິທີຕອບນຳກັນກ່ອນວ່າ ເວິງ ແປວ່າຫຍັງ? ຈະ ອ້າວ ໃນພາສາຫວຽດເນາະ ປຽບກັບພາສາລາວກໍມີຄຳຕອບສັ້ນໆ ກໍຄື ໂດຍ ຫຼືວ່າເຈົ້າ ເຈົ້າ ໂດຍ ແມ່ນບໍ່? ຢູ່ນີ້ພາສາຫວຽດກໍຄືກັນເລີຍ ເວິງ ຈະ ຖ້າທຽບກັບພາສາລາວແລ້ວ ຕົວນີ້ຈະແປວ່າເຈົ້າ ຕົວນີ້ຈະເປັນໂດຍ. ອ້າວ ສະນັ້ນເວລາເຂົາຖາມວ່າເຈົ້າສະບາຍດີບໍ່ ຫຼືວ່າເຈົ້າແຂງແຮງບໍ່ ເຮົາກໍຕ້ອງວ່າແນວໃດ? ໂດຍ ຫຼືວ່າແຂງແຮງຢູ່ ແມ່ນບໍ່? ຫຼືວ່າເຈົ້າແຂງແຮງ ເຈົ້າຂ້ອຍສະບາຍດີ ແນວໃດ? ກໍປຽບກໍຄ້າຍຄືກັນເລີຍ ເຮົາກໍຕອບວ່າ ເວິງ ໂຕຍແຂວ ຂ້ອຍສະບາຍດີ ແມ່ນບໍ່? ຫຼືວ່າ ຈະ ໂຕຍແຂວ ແຕ່ ແຕ່ ມີແຕ່ເຂົ້າມາ ແຕ່ໃນທີ່ນີ້ເຮົາສາມາດທີ່ຈະຕອບອີກແບບໜຶ່ງກໍຄື ອ້າວ ກໍ ໂຕຍແຂວ ກໍ ໂຕຍແຂວ ເພາະວ່າຫຍັງ? ເປັນຫຍັງເຮົາຈຶ່ງຕອບວ່າກໍ? ຢູ່ໆລະມີ ມີແມ່ນຫຍັງ? ເຂົາບໍ່ໄດ້ມີແມ່ນຫຍັງ ເຂົາບໍ່ໄດ້ຖືຫຍັງ. ກໍແປຄວາມໝາຍກໍອັນດຽວກັນເນາະ ແປວ່າແມ່ນ ຫຼືວ່າ ແປວ່າເຮົາມີສຸຂະພາບທີ່ດີ ເຮົາມີແນວນັ້ນ ເຮົາມີແນວນີ້ ແມ່ນບໍ່? ເຮົາມີແຂງ ສະບາຍດີ ເຮົາມີສຸຂະພາບທີ່ດີ ແມ່ນບໍ່? ແປວ່າ ເພາະວ່າຫຍັງເຂົາ ເພາະວ່າເຂົາເອົາຄຳວ່າກໍເຂົ້າມາໃນຄຳຖາມ. ຖ້າບານແຂວຄຳ ເຮົາບໍ່ໄດ້ໃຊ້ຄຳວ່າກໍ ເຮົາບໍ່ໄດ້ໃຊ້ ແຕ່ວ່າຢູ່ນີ້ເຂົາມີຄຳວ່າກໍເຂົ້າມາ ເຮົາກໍຕ້ອງໃຊ້ ແມ່ນບໍ່? ເຮົາໃຊ້ກໍໄດ້ ບໍ່ໃຊ້ກໍໄດ້ເດີ ບໍ່ແມ່ນຕ້ອງໃຊ້ເທົ່ານັ້ນເນາະ. ບານກໍແຂວຄຳ ແປວ່າເຈົ້າສະບາຍດີບໍ່? ເວລານີ້ເຮົາສາມາດຕອບວ່າ ເວິງ ໂຕຍແຂວ ຈະ ເວິງ ໂຕຍແຂວ ຫຼືວ່າ ກໍ ໂຕຍແຂວ ໄດ້ໝົດເນາະ ແລ້ວແຕ່ຄົນມັກໃຊ້. ສຳລັບເຮົານະ ເຮົາຈະໃຊ້ຄຳວ່າ ເວິງ ບາງເທື່ອເຮົາກໍໃຊ້ຄຳວ່າກໍໄດ້ ແອະ ກໍ ໂຕຍແຂວ ເຂົ້າໃຈເນາະ. ດຽວເຮົາຈະຈື່ບໍ່ວ່າ ເວິງ ແປວ່າເຈົ້າ ຈະ ໂດຍເນາະ ຕົວນີ້ຕ້ອງຈື່ໄວ້. ຕົວທີໜຶ່ງ ດຽວເຮົາຈະມາຕອບຕົວທີໜຶ່ງກັນ. ຕົວນີ້ ຫອຍເນາະ ຫອຍ ແປວ່າຖາມ ກະເລີຍ ຕອບ ອັນທີໜຶ່ງເຮົາຕອບວ່າ ເວິງ ໂຕຍແຂວ ໂດຍ ຫຼືວ່າ ເຈົ້າ ຂ້ອຍສະບາຍດີ. ອັນທີໜຶ່ງກໍເປັນ Anh có đi học không? ເຮົາມາຕອບກັນວິທີທີສອງເນາະ ກໍ Anh đi Anh đi học. Anh có đi. Có anh. ຫຼືວ່າເຮົາຕອບສັ້ນໆ ອ້າວ ແລ້ວໄປ ແລ້ວເລີຍ ແບບດື້ໆເລີຍເນາະ. ກໍ ເອົາ ເຮົາຖາມອ້າຍ ອ້າຍກໍບໍ່ຄ່ອຍສຸພາບກັບເຮົາເນາະ. ອ້າຍໄປຮຽນບໍ່? ວັນນີ້ອ້າຍໄປຮຽນບໍ່? ໄປ ແປວ່າໄປຫັ້ນແຫຼະ. ກໍ ແປວ່າມີ ມີທີ່ຈະໄປຫັ້ນນະ ໄປ. ທີນີ້ພາສາລາວເຮົາວ່າໄປ ເປັນຫຍັງບໍ່ໃຊ້ວ່າດີ? ເປັນຫຍັງເຮົາບໍ່ຕອບວ່າ Anh có đi học không? ຄົນຕອບກໍວ່າ ດີ ເຂົາບໍ່ໃຊ້ດີເນາະ ເຂົາຈະໃຊ້ຄຳວ່າກໍ ກໍກໍແປໃນຄວາມໝາຍວ່າໄປຫັ້ນແຫຼະ. ຖ້າບໍ່ໄປເຮົາກໍຄຳ ຕອບສັ້ນໆເນາະ. ຄຳຕອບທີ່ສັ້ນກໍເວົ້າວ່າກໍ ຖ້າເຮົາຕໍ່ຍາວໄປແມ່ນຫຍັງ? Anh đi ໂອ້ຍ ຂຽນ ອ້າວ ກໍ anh có đi học. ກໍ anh có đi học. ຄຳວ່າກໍໃນທີ່ນີ້ເຮົາສາມາດ ຖິ້ມໄດ້ ເຮົາສາມາດທີ່ຈະບໍ່ເວົ້າມັນເນາະ. Anh đi học, anh phải đi học, có anh có đi học. ແຕ່ວ່າຄຳນີ້ໃນກໍລະນີທີ່ສຸພາບສຸດແລ້ວ ຖ້າສຳລັບວ່າຕອບໃຫ້ນ້ອງສາວໃດ ສ່ວນຫຼາຍເຂົາຈະວ່າ có đi, có đi, có đi. ອັນນີ້ຈະເວົ້າແບບວ່າຄົບຖ້ວນປະໂຫຍກມາເລີຍເນາະ. ຕໍ່ໄປອັນທີສອງ bạn có phải là người Lào? ດຽວເດີ ມັນຮ້ອນອີ່ຫຼີ. ມີແຕ່ 17 ຄົນເບິ່ງມາ. ອ້າວ ຕໍ່ໄປເນາະ Bạn có phải là sinh viên không? Bạn có phải là sinh viên không? ເຈົ້າເປັນນັກຮຽນບໍ່? ເຈົ້າແມ່ນນັກຮຽນ ນີ້ຈະເປັນນັກສຶກສາ. ເຈົ້າແມ່ນນັກສຶກສາບໍ່? ເຮົາຈະວ່າໃດ? ວິທີຕອບເນາະ vâng ກໍໂດຍ ຫຼືວ່າເຈົ້າແມ່ນບໍ່? Vâng, tôi là sinh viên ຫຼືວ່າ ອັນນີ້ອັນທີສອງເນາະ Phải, tôi là sinh viên. ອ້າວ ຕອບສອງອັນນີ້ເນາະ ແລ້ວແຕ່ຜູ້ມັກໃຊ້. ເຮົາຈະໃຊ້ວ່າ Vâng, tôi là sinh viên ຫຼືວ່າ Phải, tôi là sinh viên. Bạn có phải là sinh viên không? ຢູ່ທີ່ນີ້ເນາະ ໃນທີ່ນີ້ມີຄຳວ່າ có ເຂົ້າມາ ແຕ່ວ່າມີຄຳວ່າ phải. Phải ແປວ່າແມ່ນ ແມ່ນບໍ່? ເຮົາຈະຕອບວ່າແມ່ນ ຂ້ອຍເປັນນັກສຶກສາ ຫຼືວ່າໂດຍ ຂ້ອຍແມ່ນນັກສຶກສາ. ເຂົ້າໃຈນຳກັນວ່າ là ເນີ້ຍ là ເນາະ ແປວ່າແມ່ນ ຫຼືວ່າເປັນ. ຂໍໂທດ. Vâng, tôi là sinh viên. Phải, tôi là sinh viên. ຢູ່ນີ້ເພາະວ່າເຂົາຖາມໂດຍຄວາມສົງໄສແມ່ນບໍ່? Bạn có phải là ເຂົາຖາມສົງໄສ Bạn có phải là sinh viên không? Bạn có phải là pa chay không? Phải. ອັນທີສອງບໍ່ແມ່ນ sinh viên ແລ້ວ pa chay ເນາະ. Phải, tôi là pa chay. ອັນນີ້ ອັນທີສາມ ຕອບແນວໃດ? ຄືກັນເລີຍເນາະ. Tôi là ແມ່ນຫຍັງ? Người Lào. ຢ່າງົງໂຕນີ້ເດີ ເຮົາຂຽນຫຍໍ້ຈາກ người. ສ່ວນຫຼາຍຖ້າ ອັນນີ້ມັນຈະຫຍໍ້ມາຈາກແມ່ນຫຍັງ? ພາສາຈີນເນາະ ຄຳວ່າ người. ແຕ່ວ່າຢ່າໃຫ້ໄປໂຟກັສໂຕນີ້ຫຼາຍ ເພາະວ່າ người ແທ້ໆຂຽນອັນນີ້ ໂຕນີ້ຕ້ອງແມ່ນລະດັບທີ່ວ່າຮູ້ແລ້ວ ຮູ້ດີແລ້ວວ່າເປັນ người. ຕ້ອງຈື່ແດ່ນະ ມັນຈຶ່ງໃຊ້ໄດ້. ບໍ່ແມ່ນວ່າຂຽນໄປ ເອົາ ແມ່ນໂຕນີ້ແມ່ນຫຍັງເກາະ ບັດເຂົ້າມາເບິ່ງເນາະ. Bạn là người Lào phải không? Vâng, tôi là người Lào. ຫຼືວ່າຂໍ້ສາມເນາະ Bạn là giáo viên phải không? Phải. Tôi là giáo viên. ເຈົ້າແມ່ນອາຈານແມ່ນບໍ່? ເຈົ້າເປັນອາຈານແມ່ນບໍ່? ເຮົາຈະຕອບວ່າ ແມ່ນ ຂ້ອຍເປັນອາຈານ ຫຼືວ່າ ແມ່ນ ຂ້ອຍແມ່ນອາຈານ. ໄດ້ເນາະ. Mình muốn học tiếng Lào thì liên hệ với bạn như nào? Bạn Quang Việt Hưng à, mình cũng mở lớp tiếng Lào nhé. Bây giờ thì mình sẽ khai giảng mùng 6 tháng 6. Thì các bạn có ai quan tâm, muốn, có nhu cầu học thì liên hệ mình, comment ở dưới đây cũng được, nhắn tên và số điện thoại hoặc là inbox trên fanpage này cũng được, hay là fanpage của Pacha Smile Training nhé. Thì các bạn, mình sẽ mở một lớp 7 giờ tối đến 8 rưỡi dành cho những bạn học tiếng Lào sơ cấp nhé, cơ bản. Sẽ học từ đầu, học từ đầu, học từ bảng chữ cái luôn. Thì các bạn hãy comment ở dưới đây. ງົງເນາະ ເຮົາເວົ້າແມ່ນຫຍັງ. ຂໍໂທດຫຼາຍເນາະ ອັນມີຄົນຫວຽດຖາມເຂົ້າມາວ່າ ຢາກຮຽນພາສາລາວ ກໍເລີຍຕອບ. ຢູ່ນີ້ເນາະ ເ ເຮົາຈະບອກວິທີວ່າເຂົາມັກໃຊ້ຕົວໃດກວ່າໝູ່ເນາະ. ໃຊ້ອັນທີໜຶ່ງ ກໍຕົວນີ້ກັບຕົວນີ້ກໍທຽບເທົ່າກັນເລີຍ ບາງກໍແລ້ວແຕ່ຄົນ ກໍແບບວ່າ 50 50 ຫັ້ນນະ. ຕົວນີ້ຈະໃຊ້ແບບວ່າເທົ່າໃດ 70 ເປີເຊັນ ຕົວນີ້ 50 ເນາະ 50 50 ຕົວນີ້ 30 ຮູ້ແລ້ວ 70 ກໍເຫຼືອ 30 ບໍ່ເບິ່ງຕົວລະ. ຕົວນີ້ກໍ 70 ຄືກັນ. ແປວ່າແມ່ນຫຍັງ? ໂຕ phải ຕົວລະ ປັດໄຈວ່າ phải ຕົວລະ giáo viên ເຂົາຈະໃຊ້ໜ້ອຍ ເຂົາບໍ່ຄ່ອຍໃຊ້. ມັນແມ່ນຢູ່ ມັນຖືກຢູ່ເນາະ ແຕ່ວ່າເຂົາບໍ່ຄ່ອຍໃຊ້ຮອດ ເຂົາຈະໃຊ້ວ່າ vâng vâng. ໂຕທຳອິດເນາະ ເຂົາຈະໃຊ້ເທົ່າໆກັນເລີຍ ກໍແລ້ວແຕ່ຄົນມັກໃຊ້ເນາະ. ບາງຄົນກໍໃຊ້ວ່າ vâng ບາງຄົນກໍໃຊ້ວ່າ có. ແບບນີ້ ຄືມັນຫຼາຍຕາແທ້ວະເນາະ ເຮົາ ແມ່ນບໍ່? ຝັ່ງນີ້ຈະເປັນຄຳຖາມ ຝັ່ງນີ້ຈະເປັນຄຳຕອບ. ອ້າວ ທຸກຄົນຢ່າລືມເນາະ ມື້ນີ້ເຮົາຮຽນແມ່ນຫຍັງ? ສາມຂໍ້ຄຳຖາມ ແບບວ່າເລີ່ມຕົ້ນງ່າຍໆ ພື້ນຖານເນາະ ວ່າສຳລັບພາສາຫວຽດມັນຕ່າງກັບພາສາລາວແນວໃດ? ມັນມີ có ເຂົ້າມາແມ່ນບໍ່? ມັນຕ່າງຢູ່ບ່ອນນັ້ນແຫຼະ ແຕ່ວ່າເຮົາເຂົ້າໃຈນຳກັນວ່າ ເຮົາບໍ່ຈຳເປັນແປ có ແຕ່ວ່າເວລາເຮົາເວົ້າ ເຮົາຄວນເວົ້າ có ເຂົ້າມາເນາະ. ມື້ນີ້ກໍສ່ຳນີ້ໄດ໋ ຖ້າເວົ້າເນາະ. ທຸກຄົນເປັນແນວໃດແລ້ວ? ອັນຕົວເລກ ໂຕເລກບະ ມີຄົນວ່າໂຕເລກ ວ່າຕົວເລກ. ເຮົາບໍ່ຮູ້ວ່າຕົວໃດ ເຮົາເວົ້າແນວໃດຈຶ່ງຖືກເນາະ ແຕ່ວ່າພາສາເວົ້າໜ້າຈະເປັນວ່າໂຕເລກ ມັນຈະຖືກກວ່າ ແຕ່ວ່າເວລາເຮົາຂຽນ ເຮົາຂຽນຕົວເລກວ່າ. ອັນນີ້ຂໍຍອມເດີ ພາສາລາວກໍຍັງບໍ່ຮູ້ທົ່ວເຖິງ. ຕົວເລກຫັ້ນນະ ທີ່ເຮົາຮຽນຮອດຕົວມື້ວານເນາະ ອັນນີ້ຈະມາຂໍຊ້ຳໂຕທີ່ວ່າໂຕຈຳນວນຫຼາຍເນາະ. ມີຄົນຖາມເຂົ້າມາ ເພາະວ່າມັນບໍ່ໄດ້ຫຼາຍປານນັ້ນເນາະ ທີ່ຈະເປັນໄປຮຽນເປັນບົດບົດໜຶ່ງເລີຍ ມັນຫັ້ນນະ ບົດບົດໜຶ່ງກໍຄວນທີ່ຈະເກືອບເປັນຊົ່ວໂມງແມ່ນບໍ່? ຖ້າຮຽນເທົ່າໃດນາທີກໍ ສ່ວນຫຼາຍນີ້ຖ້າຄົນໃຈຮ້ອນເນາະ ຖ້າຢາກຮຽນແບບວ່າໄວໆ ເຂົ້າເລິກເຖິງບົດຮຽນເລີຍເນາະ ແຕ່ບາງຄົນກໍບໍ່ເຂົ້າໃຈ ຢາກໃຫ້ອະທິບາຍຫຼາຍກວ່ານີ້. ເຮົາຮຽນເນາະ ເຮົາຮຽນຈະເປັນຕົວເລກ con số nhiều nhiều ແປວ່າຫຼາຍ. ມາຮຽນມື້ວານເຮົາຮຽນຮອດຫຍັງ? ເຮົາຮຽນຮອດ 90 ບໍ? 90 ແມ່ນຫຍັງບໍ? ນີ້ເຮົາຮຽນ ເຮົາຈະຂຽນຕົວເລກທີ່ສຳຄັນສຳຄັນນະ. ເປັນຫຍັງເຮົາຂຽນ 100 ແລ້ວຕ້ອງຂຽນ 101? ຕົວນີ້ເພາະວ່າມັນຈະເນັ້ນ ມັນຈະຕ່າງໝູ່ເນາະ ມັນຈະຕ້ອງໄດ້ເນັ້ນວ່າ ຄວນຈື່ແນວນີ້ ເຮົາກໍເລີຍຂຽນອອກມາ. ເອົາ ຕໍ່ໄປ 200 ເທົ່າໃດ? 250 ເທົ່າໃດ? 300 ເນາະ. ອ້າວ ຈົນນະ ກໍບໍ່ມີຫຍັງຍາກແຫຼະ 300 400 ຈົນວ່າຮອດ 1000 ເນາະ ແລ້ວກໍ 100,000 1,000,000 1 ຕື້. ໂອ້ຍ ມັນຫຼາຍຈຳນວນແລ້ວ. ຢູ່ນີ້ເນາະ ຈະມາຂຽນ ຈ້າ ວ່າຢາກຮຽນເດ້ ໃສເນາະ. ຂໍຕອບເນາະ ນ້ອງຊື່ໃສວະ ຊື່ໃສ ຈັນທະໂຈມ ຈັນທະຈອມ ບໍ່ຮູ້ວ່າ ຂໍຕອບເດີ ອັນຮຽນພາສາຫວຽດກໍວັນທີ 6 ເດືອນ 6 ຄືກັນເປີດເນາະ ເຮົາເລີ່ມຮຽນ. ຖ້າແມ່ນໃຜເນາະ ມີຄວາມຕ້ອງການຢາກຮຽນກໍຢ່າລືມມາລົງທະບຽນ ໜ້າຈະວັນທີ 4 ຫຼື ວັນທີ 5 ແຕ່ວ່າ ຕ້ອງຄອມເມັນ ຫຼືວ່າສົ່ງລາຍຊື່ ແລ້ວກໍພາກຮຽນທີ່ຕົວເອງຢາກຮຽນເນາະ. ມັນຈະມີສອງພາກ ກໍຄືພາກຈັນເຖິງສຸກຕອນແລງ ແລ້ວກໍຕອນແລງ ບໍ່ແມ່ນແລງແຫຼະ ຄ່ຳນັ້ນແຫຼະ 5:30 ຫາ 7 ໂມງ ແລ້ວກໍພາກເສົາອາທິດ 8 ໂມງຫາ 11 ໂມງເຊົ້າເນາະ. ຖ້າແມ່ນໃຜຕ້ອງການແນວໃດກໍຄອມເມັນເຂົ້າມາ ສົ່ງຂໍ້ຄວາມເຂົ້າມາເລີຍ ອິນບັອກເຂົ້າມາ 100 ໝົດຈຳ. ຮະ? Ủa? Mẹ. Ủa, em lấy tôi mua mẹ vào trên đi. ຕໍ່ມາ 100 100 ຈະຂໍລຶບຕົວນີ້ເນາະ ຂໍລຶບຕົວນີ້ກ່ອນ 100 ຕົວນີ້ຈະເປັນພິເສດແນວໃດ? 101. 100 100 100 100 ຈະເປັນ một ຈະເປັນໜຶ່ງແມ່ນບໍ່? Trăm trăm ຢູ່ນີ້ຈະແປວ່າຮ້ອຍ ຖ້າເວົ້າພາສາຮາໂນ້ຍຈະເປັນ trăm 100 100. ຕົວທີສອງ 101. ຢູ່ນີ້ເຮົາຈະສາມາດໃຊ້ຄຳສອງ ເຮົາໃຊ້ lẻ ຫຼືວ່າ linh ກໍໄດ້ເນາະ ແຕ່ວ່າສ່ວນຫຼາຍເຮົາຈະມັກໃຊ້ linh linh một. Linh ເປັນແນວໃດ? Linh ແມ່ນອ່ານຈາກໃສ? ກໍຄືເລກສູນນີ້ ເລກສູນຢູ່ເຄິ່ງກາງເນາະ linh một 101. ເລກສູນ ເຮົາອ່ານເລກສູນພ້ອມ ຕົວນີ້ກໍຄືກັນ ມີເລກສູນທາງກາງແມ່ນບໍ່? 100 ຈະເປັນ 100 linh ຈະເປັນຫຍັງ? ສູນ năm ເປັນຫ້າ 105. ຕໍ່ໄປ 110 110. 110 110 110 ເນາະ 110 ແປວ່າ 110. ງ່າຍໆ ຄືພາສາລາວເວົ້າທົ່ວໄປເນາະ 100 100 101. ມັນຈະພິເສດຢູ່ບ່ອນວ່າມີ linh ເຂົ້າມາ. ເປັນຫຍັງຕ້ອງມີ linh? ໃຫ້ຈື່ວ່າ ຖ້າຕົວໃດມີເລກສູນກ່ອນຈຳນວນທ້າຍ ກ່ອນຈະເປັນ ແມ່ນຈຳນວນທ້າຍ ຫຼືວ່າເປັນໜ່ວຍສິບຫັ້ນນະ ແມ່ນບໍ່? ອັນນີ້ໜ່ວຍສິບ ຫົວໜ່ວຍສິບຫັ້ນນະ ຕົວທີສອງ ນັບຈາກທ້າຍລົງມາ ຂຶ້ນມາ ຕົວນີ້ທ້າຍແມ່ນບໍ່? ສິບ ໜ່ວຍ ສິບ ຮ້ອຍ ໜ່ວຍສິບແມ່ນບໍ່? ໜ່ວຍແມ່ນຫ້າແມ່ນບໍ່? ສິບຈະເປັນສູນ ຖ້າມີເລກສູນເປັນຫົວໜ່ວຍສິບ ເຮົາຈະອ່ານວ່າ linh. ເອົາ ເວົ້າຫຼາຍກໍງົງເນາະ. ສົມມຸດວ່າຫຍັງ 2008 ຊະ ປີ 2008 ເຂົາບໍ່ໄດ້ອ່ານວ່າ hai nghìn tám ເຂົາຈະອ່ານວ່າ hai nghìn lẻ tám ຫຼືວ່າ hai nghìn linh tám ເນາະ ເຂົາຈະອ່ານຕົວເລກສູນນີ້ລົງທ້າຍ. ສົມມຸດວ່າຕົວນີ້ຈະບໍ່ແມ່ນຕົວເລກເນາະ. ເອົາ ຂຽນໃຫ້ໃຫຍ່ແດ່ ຂຽນໃຫ້ໃຫຍ່ແດ່ ສາຄູ 2208 2000 200 nghìn ເຮົາຍັງບໍ່ໄດ້ຮຽນຊ້ຳ. ສົມມຸດເອົາ 200 ກ່ອນຊະ 208 linh linh ຈະເປັນເລກສູນ. ແມ່ນໃຜທີ່ວ່າໄດ້ເຮັດວຽກ ກຳລັງເຮັດວຽກກັບທະນາຄານ ຕົວເລກຈະສຳຄັນເນາະ ຕ້ອງອ່ານໃຫ້ຖືກເນາະ. ເອົາ ດຽວ ຕົວນີ້ຈະຂໍລຶບເລີຍເນາະ ດຽວເຮົາມາຕໍ່ໂຕໜຶ່ງເມື່ອກີ້ເນາະ ພັນ nghìn một ເນາະ ເລກໜຶ່ງເຮົາຮຽນໄປແລ້ວ một 1000 1000 một ພັນຈະເປັນ nghìn. ຕົວນີ້ 1500 ເຮົາຈະອ່ານແນວໃດ? 1500 trăm ເຮົາຮຽນແລ້ວເນາະ trăm ຖ້າ Hà Nội 1500 một nghìn ຕົວເລກນ້ອຍ ນ້ອຍ ເຮົາຈຳນວນນ້ອຍ ເຮົາຈະບໍ່ຂຽນແລ້ວ năm trăm ໃຜທີ່ຍັງບໍ່ເບິ່ງກໍໄປເບິ່ງຄືນເນາະ 1500 1500 ງ່າຍໆເນາະ ຖ້າຂຽນກໍຍາວ 1500 1500 ງ່າຍໆເນາະ 10000 ເດ 10000 ກໍຄືເຮົາແຫຼະ ເຮົາກໍເວົ້າວ່າ 10000 ໝື່ນ ກໍມີແຕ່ເຮົາ ເວລາເຮົານັບອັນຈຳນວນໜ່ວຍ ສິບ ຮ້ອຍ ພັນ ໝື່ນເນາະ ແຕ່ວ່າຕົວຈິງເວລາເຮົາເວົ້າ 10000 ເຮົາກໍເວົ້າ 10000 ເຮົາບໍ່ໄດ້ວ່າ 10000 ຄືພາສາໄທເນາະ ພາສາຫວຽດຄືກັນ ກໍວ່າ 10000 ເຮົາເວົ້າເລກສິບ mười ແມ່ນບໍ່? nghìn ພັນ 10000 ໂອເຄ thôi thôi ແມ່ນແລ້ວ 101 ຫຼືວ່າ 101 ໄດ້ໝົດເນາະ ເຮົາຈະໃຊ້ lẻ ແລ້ວກໍ linh ກໍແລ້ວແຕ່ຄົນໃຊ້ ແລ້ວແຕ່ຄົນມັກເນາະ ບັດນີ້ 100000 100000 ເນາະ ແມ່ນຫຍັງ? ເຮົາຂຽນເລກໜຶ່ງ ເຮົາບໍ່ຈຳເປັນໃຫ້ທຸກຄົນເນາະ một trăm nghìn ອ້າວ ມັນແຕກຕ່າງຢູ່ບ່ອນນີ້ແຫຼະ ຂອງລາວເຮົາມີແບບສະເພາະເຈາະວ່າ 100000 ຄຳດຽວ ແສນ ແມ່ນບໍ່? ແຕ່ວ່າຂອງຫວຽດ ເຂົາຈະເອົາບວກເວລາ trăm ຮ້ອຍ ແມ່ນບໍ່? 100,000 ຫັ້ນນາ 100,000 ກໍເທົ່າກັບ 100000 ແມ່ນບໍ່? ເຂົາອ່ານຕົວນີ້ 100,000 100,000 100,000 ຈະແປວ່າ 100000 ນັ້ນແຫຼະ 100,000 ກໍເທົ່າກັບ 100000 ໂອເຄ ເຂົາຈະໃຊ້ໃນນີ້ເນາະ 100,000 ເຂົາບໍ່ມີຄຳຊີ້ສະເພາະວ່າແສນຫັ້ນນະ ເຂົາຈະເອົາບວກ 100,000 ຄືເມື່ອກີ້ 10,000 ແມ່ນບໍ່? ຕໍ່ໄປ 1,000,000 ກໍ một ມີຄຳສະເພາະມັນ triệu triệu ຈະເປັນລ້ານ ຖ້າເວົ້າພາສາໂນຍກໍ triệu 1 triệu triệu ເນາະ triệu triệu ຕົວ ຈ ກໍໄດ້ ຫຼືວ່າຕົວ ຈ ກໍໄດ້ triệu ຫຼືວ່າ triệu ຕໍ່ໄປ 1 tỷ tỷ 1 tỷ tỷ ຈະເປັນຕື້ເນາະ 1 tỷ ຕື້ 1 triệu 100 1 triệu 1 tỷ 100 100,000 1 triệu 1 tỷ 100 100,000 1,000,000 ແລ້ວກໍ 1 ຕື້ ໂອເຄ ເຮົາຈະຮຽນສັ້ນໆແບບນີ້ໄປກ່ອນ ຕົວເລກຢ່າຟ້າວຊີຣຽສເນາະ ດຽວເຮົາຈະເຈີ ດຽວເຮົາຕ້ອງຄ່ອຍໆຝຶກຝົນໄປເນາະ ບໍ່ແມ່ນວ່າຈະຮຽນປຸບໄດ້ປັບ Nụ phải không em? Không phải cô ạ, cô Oanh à, cô cũng nhớ em rồi. Cô quên em, em là Ba Cháy ạ. Em là Ba Cháy học chiến lược với học gì nhỉ? Môn gì với cô? Cô, còn em là thuyết trình bài gì, bia Lào á. Em học khóa năm tư, học sau chị Âm Pí, cô còn khen chị Âm Pí với em. Cô nhớ. ໂອເຄເນາະ ມື້ນີ້ເຮົາມາຮຽນສ່ຳນີ້ກ່ອນ ດຽວອາຈານ ອັນນີ້ເປັນອາຈານເນາະ ຜູ້ທີ່ມາທັກທາຍຢູ່ນີ້ ເພິ່ນເປັນອາຈານເນາະ ອາຈານສອນຢູ່ຫວຽດ ເພິ່ນສອນວິຊາເນາະ ຈະວ່າຈັ່ງໃດ chiến lược ວິຊາຂະແໜງໃຫ້ເຮົານະ ຂະແໜງບໍລິຫານທຸລະກິດ. ໂອເຄເນາະ ມື້ນີ້ເຮົາມາຮຽນສ່ຳນີ້ກ່ອນເນາະ ເວົ້າແລ້ວເວົ້າອີກເນາະ ແມ່ນໃຜທີ່ມີຄວາມຕ້ອງການຢາກຮຽນພາສາຫວຽດ ຫຼືນຳຂ້າພະເຈົ້າເນາະ ຢ່າລືມຄອມເມັນອິນບັອກມາເນາະ ວ່າຊື່ຫຍັງ ເບີໂທຫຍັງ ໃຫ້ໄວເລີຍເນາະ ເພາະວ່າວັນທີ 6 ເດືອນ 6 ນີ້ ເຮົາຈະເລີ່ມຕົ້ນກັນຮຽນກັນແລ້ວ. ໃຜຊ້າເນາະ ຈະບໍ່ໄດ້ເລີ່ມຮຽນນຳຂ້າພະເຈົ້າ ຈະໄດ້ຮຽນຫຼັງ ຫຼືວ່າຮຽນກາງໆ ເຄິ່ງໆໄປກໍບໍ່ແມ່ນຫຍັງ ບໍ່ຄັກແມ່ນບໍ່? ດຽວບໍ່ເຂົ້າໃຈ ຢ່າລືມເນາະ. ໂອເຄ ມື້ນີ້ເນາະ ເຮົາມາຮຽນກັນສ່ຳນີ້ກ່ອນ ມື້ອື່ນເຮົາຈະມາຮຽນກັນຕໍ່ ຈະແມ່ນຫຍັງນັ້ນ ຈະແມ່ນບົດຫຍັງນັ້ນ ຢ່າລືມຕິດຕາມເນາະ. ແລ້ວກໍຢ່າລືມເນາະ ໄປກົດໄລຊ່ອງນີ້ໃຫ້ ກົດຕິດຕາມຊ່ອງນີ້ໄວ້ ແລ້ວດຽວຈະເອົາວິດີໂອລອງລົງເນາະ ໃນຊ່ອງນີ້ໃຫ້ເນາະ ທຸກຄົນທີ່ຕິດຕາມ. ຂໍຂອບໃຈທຸກຄົນທີ່ຕິດຕາມເລີຍ. ລາກ່ອນເນາະ ມື້ນີ້ພົບກັນສ່ຳນີ້ກ່ອນ.